ລັກໄປໃສ່ນະ. ນີ້ ປັ້ນເຫຍື່ອປ້ອນເຂົ້າຮູອັນນີ້ນະ ມັນເປັນຮູໄວ້ເລີຍ ເປັນງ່າແບບງ່າບໍ່ປິດ ໂປ່ງໆໄວ້. ນີ້ຊິເປັນຮຳພີ່ນ້ອງນີ້ ຮຳໃສ່ກັບນ້ຳ. ໂດຍ ສະບາຍດີເດີພີ່ນ້ອງເດີ ມື້ນີ້ກໍຢູ່ຕູບເຕົາຖ່ານພີ້ແຫຼະພີ່ນ້ອງ ກະພໍດີພາກັນຫາກະເກັບຖ່ານແລ້ວ. ໂອ້ ທາງແມ່ເຖົ້າເພິ່ນອອກມາ ເພິ່ນກວາດຕາລ່າງ ແລ້ວກະເສຍຫຍ້າແປນເບິດເລີຍ. ເບິ່ງ ອາຍໃຫ້ເບິ່ງ ເສຍລາຍຕາຈັກໜ້ອຍ ນີ້ແປນເບິດເລີຍພີ່ນ້ອງ ຂ້າງໆ. ພໍດີວ່າຊິໄປໃສ່ກຸ້ງໄວ້ມື້ນີ້ ຈັກຊິທັນໄປໃສ່ຫຼືບໍ່ ເລີ່ມຄ່ຳແລ້ວ. ກຳລັງຊິແຊ່ຮຳ ຊິໃສ່ຮຳພີ່ນ້ອງ ບໍ່ມີເຫຍື່ອ ໃສ່ແຕ່ຮຳ. ຖ້າໃຜມີອັນອື່ນກໍໃສ່ປາແດກໃສ່ຫຍັງນຳກໍໄດ້ ເພິ່ນໃສ່ ເປັນແຖວເຕົາຖ່ານ ມັນກໍໃສ່ຢູ່ ໝົກປາແດກ ໝົກຫຍັງ ໝົກຮຳໃສ່ກັນ ມັນກໍຫຼາຍສູດ ແລ້ວແຕ່ຜູ້ຊິໃສ່. ຫາກໃສ່ໄດ້ມັນກໍຖືກພີ່ນ້ອງ ໃສ່ກຸ້ງ ພຽງແຕ່ວິທີເຮົາໃສ່ລອບ ແລ້ວກໍໃສ່ບ່ອນມັນ ຮູ້ຈັກບ່ອນມັນ. ຖ້າໃສ່ເຫຍື່ອດີສ່ຳໃດ ໄປໃສ່ບ່ອນບໍ່ມີ ມັນກໍບໍ່ມີ. ເຖິງລາງບ່ອນມີ ແຕ່ວ່າເຮົາໃສ່ບໍ່ຖືກບ່ອນ ມັນຊິຢູ່ເປັນບ່ອນ ລາງບ່ອນມັນກໍຢູ່ຕື້ນ ບ່ອນຢູ່ເລິກ ອີງຕາມ. ຖ້າຍາມກາງເວັນເຮົາໃສ່ ມັນຫຼາຍ ກຸ້ງຫຼາຍ ມັນກໍຖືກຢູ່ ຫາກໄດ້ໃສ່ຢູ່ເລິກໆແດ່. ຖ້າກາງຄືນນີ້ເຮົາກໍໃສ່ຕື້ນຫຍັບຂຶ້ນ ຜູ້ອັນໃສ່ກໍໄດ້. ອັນນັ້ນກະຖົງຮຳຂາວໆ ທັນໄດ້ແຊ່ຊ້ຳ. ຫາກະເກັບຖ່ານແລ້ວເດ້. ຫາກທັນເອົາເຂົ້າໄປໄວ້ດອກ ຫາກັນຫຍິບແລ້ວ. ນ້ອງລາຕີເພິ່ນກໍພາແມ່ເຖົ້າເຂົ້າເມືອກີ້ນີ້ ພໍດີເພິ່ນອອກມາເສຍຫຍ້າ ແຖວນີ້ແປນເບິດ ແຖວຮົ່ມບ່ອນບ່າວເກັ່ງກັບນ້ອງລາຕີຢູ່ ປານເດີ່ນວັດ ແປນຄັກອີ່ຫຼີ. ຜູ້ເຖົ້າເພິ່ນມາເພິ່ນກໍເສຍ. ອັນນີ້ຊິເປັນຮຳ ຊິໄປໃສ່ລອງເບິ່ງ ແຕ່ບໍ່ຮູ້ວ່າຊິໄດ້ຖ່າຍຕອນໃສ່ຫຼືບໍ່ພີ່ນ້ອງ ເພາະວ່າຢ້ານມັນຄ່ຳກ່ອນ. ຖ້າມັນບໍ່ຄ່ຳກໍຊິຖ່າຍໃຫ້ເບິ່ງ ຊິຖ່າຍບັນຍາກາດທາງໄປເລີຍ. ຊິເປັນຮຳ ແຕ່ວ່າຮຳບໍ່ໄດ້ຮ່ອນພີ່ນ້ອງ ຊິເປັນຮຳແກ່ປົນຮຳອ່ອນ ບໍ່ມີເວລາຮ່ອນ. ຫາກໍແລ້ວວຽກແລ້ວຊິໄປໃສ່ເລີຍ ມັນກໍຄືຊິໄດ້ຢູ່ດອກ. ປົນເຂົ້າປາຍນຳຮຳກໍໄດ້ ຊື້ມາດົນລະ ຊື້ 20 ພັນກໍໃສ່ໄດ້ຫຼາຍເທື່ອຢູ່ ສອງສາມເທື່ອ. ເຮົາກໍຊິມາປົນກັບນ້ຳນັ້ນລະ ໃສ່ເລີຍ. ປົກກະຕິຖ້າບ່ອນກຸ້ງມັນມີນັ້ນ ມັນມີຫຼາຍ ເຮົາໃສ່ແຕ່ຮຳກໍຖືກ. ຊິລອງໄປໃສ່ລອງເບິ່ງ ໃສ່ແຕ່ຮຳ ມີແຕ່ເຮົາແຊ່ໃສ່ນ້ຳໃຫ້ມັນຊຸ່ມ ມັນກໍເຂົ້າຄືກັນ ເທິງປາເທິງກຸ້ງເຂົ້າ. ອັນນີ້ກໍຊິໄປລອງເບິ່ງເລີຍ ເພາະວ່າບໍ່ມີແນວອື່ນປະສົມ. ລອບເຮົາກໍຊິແຊ່ໃສ່ຄຸນັ້ນແຫຼະ ໃສ່ຮຳໃສ່ ໃສ່ຮຳໄວ້ກ່ອນບາດນີ້. ກະຄ່ອຍຄ່ຳລົງແລງແລ້ວພີ່ນ້ອງ ຂັງໄວ້ຄັກແນ່. ມື້ເວັນນີ້ມັນຮ້ອນ ພາກັນຂັງແດດ ແລ້ວກໍເກັບຂວັດແຕ່ເຊົ້າພຸ້ນແຫຼະ ຫາກໍເກັບແລ້ວ ມັນຮ້ອນ ທ່ຽວເຂົ້າທ່ຽວອອກຢູ່. ໄປພີ່ນ້ອງ ແລ້ວແລ້ວບັດນີ້ ຍັດໃສ່ກະສອບປູນ ໃສ່ກະສອບໃສ່ຖ່ານ ລອບກໍໄດ້. ບໍ່ໄດ້ໃຫຍ່ປານໃດ ຖ້າເຮົາແບບເຮັດໃຫ້ມັນລຽບໆ ກໍຍັດເຂົ້າໄດ້ຢູ່ໜ້ອຍດຽວ ສອງຫຼັງ. ໄປລຸ້ນເບິ່ງພີ່ນ້ອງ ໄປຫາເລາະລອງເບິ່ງກ່ອນມື້ນີ້ ບໍ່ໄດ້ຢາມໃຫ້ເບິ່ງພີ່ນ້ອງ ຖ່າຍຕອນໄປໃສ່ມື້ນີ້ ບັນຍາກາດແລງໆ. ໄປຫາເລາະໃສ່ລອບລອງເບິ່ງກ່ອນ. ໂອ້ ເອົາບົນມາຈູດຖ່ານ ຄວັນກຸ້ມໆ. ເລາະເຕົາຖ່ານຕອນແລງ ພາກັນເຮັດວຽກແລ້ວ ແລ້ວກໍໄປ ແຍກໃຜແຍກມັນ. ຍັງຖ່ານດໍ ຖ່ານດໍເນາະ ບໍ່ແມ່ນເຂົ້າດໍເດ້ ຖ່ານດໍ. ເພິ່ນຫາກະຈູດໄດ້ສອງຄືນ. ປ້ານາງກໍເອົາເມືອເຮືອນໃໝ່ ເມືອເສຍຫຍ້າເຮືອນ. ພິ່ນຂວັດຖ່ານແລ້ວ. ມີແຕ່ແມ່ເຖົ້າເພິ່ນຫາກະມາແຕ່ສອນກັບແອນນາກີ້ນີ້ ມັນໄປສອນໃນເຊິ່ງເຕົາຖ່ານ ຈັກໄດ້ຫຼືບໍ່. ໄປ ເຂົ້າໄປໃສ່ຢູ່ໜອງພຸ້ນແຫຼະພີ່ນ້ອງ. ບັດນີ້ຍ່າງເຂົ້າມາຮອດບ່ອນໃສ່ແລ້ວພີ່ນ້ອງ ທາງໃນພຸ້ນແຫຼະ. ເບິ່ງ ໝູນໃຫ້ເບິ່ງກ່ອນ ບັນຍາກາດທາງໃນພີ່ນ້ອງ ມີແຕ່ໜອງ ແຄມໜອງ ເປັນບ່ອນເພິ່ນຈົກ ຈົກດິນນີ້ແຫຼະ ຈົກດິນໄປຂາຍຢູ່ນະ ແຕ່ມັນເປັນໜອງ ບັດນີ້ຝົນຕົກມາ. ເຂົ້າໄປລອງເບິ່ງ ໄວ້ລຸ້ນມື້ອື່ນເຊົ້າ ໄວ້ລອງເບິ່ງ ຄະລຳຖືກ ບໍ່ໄດ້ໃສ່ດົນເຕີບລະ. ເຄີຍເຂົ້າມາໃສ່ເບັດຢູ່ໃນນີ້ເດ້ ເອົາມາໃສ່ໃນນີ້ແຫຼະ ມື້ກ່ອນໆ ຖືກອີກສອງສາມໂຕ. ໂອ້ຍ ກ້ອງໄວ ຈັ່ງໃດກະຂໍໂທດມັນຫຼາຍໆເດີພີ່ນ້ອງເດີ ມັນຢາກລາຍໆຕານີ້ຈັກໜ້ອຍ ເອົາອ້ອຍໄປ. ກະມີ FC ບາງທ່ານເພິ່ນກະຄອມເມັນບອກຢູ່ວ່າມັນລາຍຕາ ເອົາອ້ອຍຫຼາຍ. ກະຈັກຊິເຮັດແນວໃດ ຖ່າຍຄລິບກະຢາກໃຫ້ພີ່ນ້ອງເບິ່ງຫຼາຍໆມຸມແຫຼະພີ່ນ້ອງ ໃຫ້ເບິ່ງນຳກັນຫຼາຍໆມຸມ ກະເລີຍອ້ອຍ ມັນກະຊິລາຍຕາແດ່. ຄັນບໍ່ອ້ອຍເບິ່ງ ກະຈັກຊິແນວໃດ ຈັ່ງຊິເຫັນເບິດເນາະ ຜູ້ ກະເລີຍອ້ອຍແບບນີ້ແດ່. ໄປ ເກີບກະຫຼຸດ ບໍ່ໄດ້ຖືຄຸພີ່ນ້ອງ ປະລະຄຸນ ເອົາເຫຍື່ອໃສ່ຖົງຢາງ ເພາະວ່າມັນໜັກ. ນີ້ເປັນຜັກ ນີ້ຜັກບ່ວງ ມັນຢາກແກ່ນີ້ລະ ມີຕົວອ່ອນຢູ່. ເຂົ້າມາຮອດບ່ອນໃສ່ແລ້ວ ມາໃສ່ຫວ່າງເກົ່າຫວ່າງເດີມພີ່ນ້ອງ ເພາະວ່າບໍ່ໄດ້ຫາຫວ່າງໃສ່ ຫາບໍ່ທັນ ຄິດພໍ້ແຕ່ຫວ່າງນີ້ທາງຫຼັງ ຫັ້ນເດ້ ໜອງ ໜອງບັກໃຫຍ່ນີ້ ມັນຫາຫວ່າງໃສ່ບໍ່ທັນ ເພາະວ່າເຮົາເຮັດວຽກ ກະເລີຍຄິດພໍ້ຫວ່າງເກົ່າວ່າມັນຖືກຢູ່ມື້ນະ ກະເລີຍມື້ນີ້ມາຊ້ຳອີກ. ໄປ ໄປ ທາງຫຼັງກະໜອງ ມີແຕ່ໜອງ ເພິ່ນຈົກແຕ່ເກົ່າລະ ຈົກດົນລະ. ຫາຕໍ່ ໄຫຼເບິດພີ່ນ້ອງເອີຍ ເພື່ອແບກເຂົ້າມາຮອດ ໜັກ ໃສ່ກະສອບປຸຍມາ ສອບປູນມາເລີຍ. ໂອ້ ເຫັນມັນບ່ອນຢູ່ປາກ ມື້ກ່ອນກະມາໃສ່ໃນນີ້ແຫຼະ ກະຊິໃສ່ແຕ່ແຈນັ້ນ ໜິງໄປເລີຍ ໜິງໄປພຸ້ນ ແລະຊິຕັ້ງກ້ອງໄວ້ພີ້ພີ່ນ້ອງ. ພໍດີທາງນີ້ມັນຕື້ນ ທາງນັ້ນມັນເລິກ ລິບຫົວທາງນັ້ນນະ ສົ້ນມັນເລິກ ທາງນີ້ລະມັນເນີນບ່ອນລົດຈົກເພິ່ນຂຶ້ນມາທາງນີ້ ແລ້ວກະເພິ່ນແກ່ດິນຂຶ້ນທາງນີ້ແດ່. ແຕ່ກີ້ມັນກະເປັນທາງຂຶ້ນຈັບເຈືອ ຝົນຕົກມັນເຊາະ. ເບິ່ງເຫຍື່ອເຮົາກະໄດ້ ນີ້ຊິເປັນຮຳພີ່ນ້ອງນີ້ ຮຳໃສ່ກັບນ້ຳປະສົມ ຖ້າມີເຂົ້າໜຽວ ແບບເຂົ້າໜຽວ ຫຼືວ່າເຂົ້າຈ້າວກະໃສ່ນຳ ເພາະມັນໜຽວ ເພາະມັນປັ້ນ ເປັນປັ້ນໄດ້ຈັກໜ້ອຍ. ເຂົ້າໃສ່ກະໄດ້ ໃສ່ໄປເບິດພີ່ນ້ອງ ບໍ່ໄດ້ມີສູດຕາຍໂຕ ມັນກະຄືເຂົ້າຢູ່ ເຮົາໃສ່ກະໄດ້. ນີ້ເປັນຮຳ ບີບມາກັບໝໍ້ ຮຳບໍ່ໄດ້ມີຫຍັງ ລອງລຸ້ນເບິ່ງວ່າມັນຊິຖືກບໍ່. ປົກກະຕິສັນຊາດຕະຍານຂອງກຸ້ງມັນກະກິນຮຳຫັ້ນແຫຼະພີ່ນ້ອງ ເຮົາຫວ່ານລົງມັນກະຍຸບໆກິນໄປ. ເພາະວ່າເຮົາກະອາໄສເອົານຳວິທີໃສ່ເຮົານີ້ແຫຼະ ເຮົາໃສ່ຖືກບ່ອນມັນກະຖືກ. ກຸ້ງມັນໜ້າຊິຂຶ້ນມາພີ້ເນາະ. ເບິ່ງ ຕັ້ງກ້ອງໄວ້ກ່ອນພີ່ນ້ອງ ແມ່ນເຂົ້າໄປໃສ່ກ່ອນ. ໄປ ບັດນີ້ໄປໃສ່ກ່ອນພີ່ນ້ອງ. ອາດຊິບໍ່ໄດ້ປາກບໍ່ໄດ້ເວົ້າເດ້ພີ່ນ້ອງເດີ ເພາະວ່າຊິໄປໃສ່ລອບ ມັນກະຊິຢູ່ໄກແດ່ ມັນກະຊິບໍ່ໄດ້ຍິນປາກ. ກະໄປກ່ອນບັດນີ້ ໃສ່ເກີບໄປນຳ ເພາະມັນມີໜາມ ດິນຫຼົ່ມ ໃສ່ໄປບໍ່ໄດ້. ລັກໄປໃສ່ນະ. ເຮົາກະຊິໃສ່ບໍ່ເລິກດອກ ໃສ່ແຕ່ພື້ນໆນີ້ແຫຼະ. ມັນຊິມີໜາມຫຍັງແຮງບໍ່ໄດ້. ກະປະມານນີ້ແຫຼະ ວິທີໃສ່ພີ່ນ້ອງເອີຍ ໃສ່ຍາວໄປນີ້ ແລ້ວກະຊິໃສ່ຕົວນັ້ນຕໍ່ໄປ ແລ້ວກະປັ້ນເອົາເຫຍື່ອເຮົາໄປປ້ອນເຂົ້າ ເພາະວ່າມັນເປັນຮູເດ້. ປັ້ນເຫຍື່ອປ້ອນເຂົ້າຮູອັນນີ້ນະ ມັນເປັນຮູໄວ້ເລີຍ ເປັນງ່າແບບງ່າບໍ່ປິດ ໂປ່ງໆໄວ້. ເຮົາກະມີແຕ່ເອົາເຫຍື່ອໃສ່ ເຫຍື່ອໃສ່. ໃສ່ຫຼັງທີສອງກ່ອນ ຊິຄ່ຳກ່ອນ. ເຮົາກໍຊິຂອດໄວ້ພ້ອມ ບໍ່ໃຫ້ມັນອອກ. ຊິໃສ່ກໍງ່າຍໆ ພີ່ນ້ອງ ບໍ່ໄດ້ມີຂັ້ນຕອນຫຼາຍ. ເຫຍື່ອກໍທຳມະຊາດ ທຳມະຊາດ ທຳມະດາ ບໍ່ໄດ້ໃສ່ຄັກ ມັນກໍພໍໄດ້ຢູ່ ສ່ຳປາພ້າວແຫຼະ. ເຫຍື່ອກໍບໍ່ມີສູດຕາຍໂຕ ມີຫຍັງກໍໃສ່ອັນນັ້ນ ເຮັດຕາມຕົ້ນທຶນ ໃຫ້ແບບປະຢັດປະຢັດ. ເອົາລະ ເຕີມກ່ອນ. ໃສ່ແລ້ວແຫຼະພີ່ນ້ອງ ມີແຕ່ເຮົາຊິເອົາເຫຍື່ອໃສ່ບາດນີ້ເດ້. ໃສ່ ບ່າວເກັ່ງປັ້ນມາ 10 ອັນ ໃສ່ຫຼັງລະຫ້າອັນ ເປັນປັ້ນເປັນປັ້ນ ມັນຈັ່ງໃສ່ສຳບາຍ ມັນຈັ່ງເພື່ອກຸ້ງເຂົາກິນມັນກະນັ້ນເປື່ອຍ. ໃສ່ໂຕນັ້ນກໍໃສ່ຍາວໄປພຸ້ນ ເຂົ້າແຈພຸ້ນ. ໄປ ເອົາເຫຍື່ອໃສ່ກ່ອນບາດນີ້ ມີແຕ່ຈົກເປັນປັ້ນ ຍັດໃສ່ຍັດໃສ່ເລີຍ ເພາະວ່າມັນບໍ່ໄດ້ມີງ່າ ງ່າມັນກະເປັນງ່າເຂົ້າອອກໄດ້ ຖ້າເຮົາມາຢາມສວາຍມັນກະບໍ່ໄດ້ ກຸ້ງກະມັນກະອອກເບິດ. ດຽວເຮົາຊິຈົ່ງແຕ່ລະສ່ວນນະປະມານນີ້ພີ່ນ້ອງ ເພາະວ່າກຸ້ງມັນຂຶ້ນມາຫັນໃຈຢູ່ພີ້ ແລ້ວກະກັບປາ ມັນກະຊິເຮັດໃຫ້ມັນບໍ່ເປັນຫຍັງ ມັນກະຊິຍັງ ກຸ້ງມັນກະຍັງງາມຄືເກົ່າ ເພາະວ່າມັນມີບ່ອນຫາຍໃຈ. ຂໍອະນຸຍາດໃສ່ເຫຍື່ອກ່ອນພີ່ນ້ອງ ບາດນີ້ ໃສ່ແລ້ວແຫຼະພີ່ນ້ອງເອີຍ ຈົນຄ່ຳຈົນມືດ ພໍດີມາພີ້ບາດນີ້ ມາດິນຈັດສັນຕາມໃຈເພິ່ນແຫຼະພີ່ນ້ອງ ຫາກະຮອດກີ້ນີ້ ພໍດີອອກມາຈາກບ່ອນໃສ່ນະ ພໍດີມືດກໍເລີຍມາຕໍ່ຄລິບຢູ່ພີ້ ມັນບໍ່ເຫັນຮຸ່ງ ພໍດີຊິມາກິນແກງໜໍ່ໄມ້ຢູ່ເຮືອນລຸງພາມີ ເພິ່ນພາກັນແກງຖ້າຢູ່ກັບເອື້ອຍແຫຼມທາງພີ້ລະ ເພິ່ນບອກວ່າຊິແກງໜໍ່ໄມ້ ກໍເລີຍພາກັນມາ ເພາະວ່າເຮົາມານອນເຕົາຖ່ານເດ້ ເຮົາມາກໍຊິມາກິນເຂົ້າພີ້ແລ້ວກໍເມືອ ມັນກໍຊິບໍ່ເດິກປານໃດດອກ ກິນຍັງຫາກະຄ່ຳຍັງເວັນ. ດິນຈັດສັນຕາມໃຈພີ່ນ້ອງ ໄຟຫຸ່ງເຕັມ ຄົນກໍມາຢູ່ໄວພີ່ນ້ອງ ເພາະວ່າມີຟືນມີໄຟຄົບຖ້ວນ ມີລົດແລ່ນກາງຄືນ ທາງກໍເປັນທາງເພິ່ນປູຢາງ ບໍ່ແມ່ນຢາງ ເພິ່ນໃສ່ຫີນບົດ ເພິ່ນຖອກຫີນບົດໃສ່ ມັນກໍເລີຍສະດວກແດ່. ຍ່າງເຂົ້າໄປທາງເຮືອນລຸງພຸ້ນແຫຼະ ກໍຊິມືດໆແດ່ເດີພີ່ນ້ອງເດີ. ຜູ້ໃດເປັນຜູ້ຫາເຍືອງໄຟນະ? ແມ່ແຫຼມບໍ່ ຫຼືທ້າວຈອຍ? ແມ່ຈອຍກໍມາຈັກວ່າ ເຫັນເຍືອງໄຟ. ຜູ້ໃດເຍືອງໄຟນັ້ນນະ? ໂອ້ ແມ່ຈອຍເກັບຢານາງ ພີ່ນ້ອງເອີຍ ເກັບກາງຄືນ. ຖ່າຍຄລິບມາແຕ່ເຕົາຖ່ານ ແມ່ຈອຍເອີຍ ໄປໃສ່ລອບ ມາເກັບຢານາງກາງຄືນ ພີ່ນ້ອງ ບໍ່ເຫັນຮຸ່ງ ເປີດແຟລດ. ໂດຍ ເກັບຢານາງ. ໂດຍ ແກງໜໍ່ ໄມ້ ໄດ້ຈັກໃບແລ້ວ? ໄດ້ກຳໜຶ່ງແລ້ວ. ເກັບຢານາງແກງໜໍ່ໄມ້ກາງຄືນ ພີ່ນ້ອງ ພໍດີນັດກັນຕອນຫົວຄ່ຳ. ມັນ ງົວກໍກິນບໍ່ເນາະ? ກິນ. ຈຳພໍມັນຈັ່ງບໍ່ຢາກມີປານໃດ. ອັນບ່ອນໃດງົວບໍ່ກິນມັນກໍ ຢູ່ແຄມປ່າພຸ້ນແຫຼະເນາະ. ເອີ ອັນນີ້ມັນຫ້ຽນແລ້ວນີ້ ເຫຼືອງົວກິນ ຫາເລືອກ. ເປັນຢານາງພຸ່ມ ເພາະວ່າງົວກິນລະ ໂຄມກະມີອັນດຽວ. ເອົາຫຍ້ອງໜ້ອຍດຽວມັນກໍຂຽວໄດ້ເດ້. ເປັນຢານາງ ເຮືອນຄົນເຕັມເບິດລະພີ່ນ້ອງ ກາງຄືນກໍເພິ່ນຢູ່ເບິດລະ. ທາງນັ້ນເປັນເຮືອນ ຫຼັງນີ້ກໍເພິ່ນຢູ່ແຕ່ດົນແລ້ວນີ້ ເພິ່ນມາເຮັດຄາວດຽວກໍຢູ່ໄດ້ເລີຍ. ແຕ່ວ່າມື້ນີ້ຊິງຽບແດ່ ເພາະວ່າເພິ່ນບໍ່ໄດ້ເປີດຕູ້. ບາງມື້ເພິ່ນເປີດຕູ້ນີ້ຄຶກຄື້ນເຕັມໝົດແລ້ວແຖວນີ້. ມາຊ່ວງມາເຜົາແຕ່ເກົ່ານັ້ນ ບໍ່ທັນມີໄຟເນາະ ມາກະດັງໄຟແຫຼະ ຄ່ຳມາ ມາຢູ່ໃໝ່ ດັງໄຟລຸກທວນໆ. ຫຼານມາຮ້ອງລະ ມັນມືດເດີ ມືດເດີ ບໍ່ມາກະຢ່າ. ແກງຫຼາຍແທ້ບໍ່? ຫຼາຍເຕີບ. ໂອ້ ເຫັນຫຼາຍງາມໆ. ເກັບຢານາງຕອນຄ່ຳ. ເກັບຕອນນີ້ ກິນຕອນ 10 ໂມງ. ໄວຢູ່ດອກ. ໜໍ່ໄມ້ ໜໍ່ໄມ້ຫຍັງລະພາກັນແກງ? ໜໍ່ໄມ້ຕິງຊຸງ. ເອີ ມັນຈືດໄວຢູ່ດອກ ຕິງຊຸງ ໄວກວ່າໜໍ່ໄມ້ພໍ່ບ້ານຢູ່. ຄາວດຽວມັນກໍຈືດ. ເອົາເມືອແລ້ວ ໄປ ເທື່ອໜຶ່ງ. ມັນເກັບເທື່ອສອງພຸ້ນນະ. ພາກັນມາກິນແກງໜໍ່ໄມ້ ມາຫຼາຍຄົນຢູ່ພຸ້ນ ເອື້ອຍແຫຼມກໍມາ. ທາງໜ້າເຮືອນ ໜ້າເຮືອນເພິ່ນສ້າງໃໝ່ກໍ ຫຼັງບັກໃຫຍ່. ໜ້າເຮືອນກໍມີຟືນມີໄຟຄັກແນ່ພີ່ນ້ອງ. ທາງເອື້ອຍແຫຼມເພິ່ນກະ ສະບາຍດີເດີພີ່ນ້ອງ. ສະບາຍດີເດີ. ນັ່ງປ້ອນເຂົ້າ ອ້າຍເທວປ້ອນເຂົ້າ. ພາກັນມາຊຸມແກງໜໍ່ໄມ້. ແມ່ນ ກໍເລີຍປ້ອນເຂົ້າອ້າຍເທວກ່ອນ ຢ້ານເພິ່ນຫິວເຂົ້າ ຢ້ານເພິ່ນກິນນຳບໍ່ໄດ້ ມັນເຜັດ ກໍເລີຍວ່າປ້ອນເຂົ້າເພິ່ນ ໃຫ້ມັນແລ້ວກ່ອນ. ໂອ້ ທາງໜ້າພາກັນເກັບ. ເກັ່ງລູກ. ສະບາຍດີລູກ. ຊົງຜົມຫຼໍ່ເດີພີ່ນ້ອງເດີ ໂຮງຮຽນມື້ແລກ. ໄດ້ບອກວ່າບໍ່ໄປໂຮງຮຽນນະ ເປັນແນວໃດ? ບໍ່ໄດ້ໄຫ້ບໍ່? ໄຫ້ໜ້ອຍດຽວ. ໂອ້ ຮູ້ຮອດພະເຈົ້າໄຫ້ໜ້ອຍດຽວ ຍ້ອງເອົາບໍ່ຈັກ. ສວນຄົວພີ່ນ້ອງ ພາກັນເກັບຍອດຜັກມາໃສ່ແກງໜໍ່ໄມ້ ເກັບຍອດໝາກບວບໝາກອຶ ມັນກຳລັງຂຶ້ນຄ້າງ. ກັບອອກມາທາງນອກຄືເກົ່າພີ່ນ້ອງ ເພາະວ່າເພິ່ນກຳລັງພາກັນຕົ້ມໜໍ່ໄມ້ຢູ່ທາງນັ້ນ ຫາເກັບຜັກຢູ່. ທາງເຂົ້າໄປຮອດນີ້ກໍເພິ່ນເຮັດດິນຈັດສັນໃໝ່ພີ່ນ້ອງ ທາງໜ້ານີ້ກໍໄດ້ ຕໍ່ໄປ ຕໍ່ໄຟໄປນີ້ ມືດໆນີ້ເພິ່ນບໍ່ທັນໄດ້ມີຕັກໄຟ ເພິ່ນກຳລັງເຮັດໃໝ່. ເອົາ ມີແຕ່ວ່າຄລິບນີ້ບ່າວເກັ່ງກໍຊິຂໍໂຕຈົບຄລິບເດີພີ່ນ້ອງເດີ ໄວ້ພໍ້ຄລິບໜ້າພີ່ນ້ອງ. ໄປໃສ່ກຸ້ງ ໄວ້ລຸ້ນເບິ່ງມື້ອື່ນພຸ້ນແຫຼະພີ່ນ້ອງ ບໍ່ຮູ້ວ່າຊິໄດ້ຫຼືບໍ່. ກະພາກັນມາກິນເຂົ້າຢູ່ພີ້ເລີຍ ແລ້ວຈັ່ງຊິກັບເມືອ. ພໍດີມັນຄ່ຳກໍເລີຍ ຂ້າງມັນກາຍມາເລີຍ. ເອົ້າ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.